បាទ ជម្រាបសួរបងប្អូនអស់គ្នា ថ្ងៃនេះថ្ងៃទី 9 ខែ 2 ឆ្នាំ 2026 នេះបងប្អូន មកហើយបងប្អូន បោះឆ្នោតរួចហើយ បោះឆ្នោតអស់ហើយ បោះឆ្នោតអស់ហើយ មកផ្ទះហើយបងប្អូន បោះឆ្នោតអស់ហើយ មកផ្ទះហើយ មកបងប្អូន នេះមកច្រើនណាស់ ភ្ញៀវបងបណ្ឌិត 100 នាក់ជាងបងប្អូន ថ្ងៃនេះ 100 នាក់ជាងនេះ មកច្រើនបងប្អូន ចុះពីប្រទេសថៃមកប្រទេសកម្ពុជារបស់យើងបងប្អូនណា ហ្នឹងហើយ នៅអត់កើតទេបងប្អូន នៅមិនកើតទេបងប្អូន គេលេងតប៉ាសពតឲ្យយើងនៅអី នៅឲ្យតែគេចាប់ ສະບາຍດີພີ່ນ້ອງ ສະຫວັດດີຄ່ະ ພີ່ນ້ອງຈ໋າ ມາມື້ນີ້ກໍມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ ມາມື້ນີ້ມາພໍ້ກັນຢູ່ທີ່ເຮືອນຄືເກົ່າເນາະພີ່ນ້ອງເນາະ ບໍ່ໄດ້ໄປໃສມື້ນີ້ເນາະພີ່ນ້ອງ ສ່ວນທາງບ່າວດອນກະໄປເຮັດວຽກຕາມປົກກະຕິຂອງເພິ່ນເນາະພີ່ນ້ອງ ຄືມື້ເຊົ້ານີ້ເພິ່ນກໍຕື່ນແຕ່ເຊົ້າເນາະພີ່ນ້ອງ ມາເຮັດວຽກຊ່ອຍເມຍ ເກືອເປັດເກືອໄກ່ ແລ້ວກະກວາດຂີ້ເຫຍື້ອໄປຈູດເນາະພີ່ນ້ອງເນາະ ພໍເຮັດແລ້ວແລ້ວກະເພິ່ນກະໄປເຮັດວຽກເຮັດງານຂອງເພິ່ນເນາະພີ່ນ້ອງເນາະ ສ່ວນສາວຕຸກເອງກະຄືເກົ່າພີ່ນ້ອງ ຢູ່ບ້ານກັບລູກສາວສອງຄົນຄືເກົ່າເນາະພີ່ນ້ອງເນາະ ມາພີ່ນ້ອງ ມາມື້ນີ້ສາວຕຸກເອງກະມີເລື່ອງລາວຂອງແຮງງານກຳປູເຈຍທີ່ຈະເອົາມາເລົ່າສູ່ພໍ່ແມ່ພີ່ນ້ອງຟັງເນາະພີ່ນ້ອງເນາະ ຄືມື້ນີ້ກະວັນທີ 12 ເນາະພີ່ນ້ອງ ຄືເຮົາໄດ້ຮູ້ກັນແຫຼະພີ່ນ້ອງວ່າ ທາງນາຍຈ້າງໄທ ຫຼື ທາງປະເທດໄທນະ ຈະບໍ່ໄດ້ຕໍ່ສັນຍາໃຫ້ກັບແຮງງານກຳປູເຈຍແລ້ວເນາະພີ່ນ້ອງ ຊຶ່ງຈະສິ້ນສຸດລົງໃນວັນທີ 13 ກຸມພາພັນທີ່ຈະມາເຖິງນີ້ເນາະພີ່ນ້ອງ ມື້ນີ້ກະວັນທີ 12 ແລ້ວ ແລ້ວກະຍັງແຄ່ວັນດຽວເທົ່ານັ້ນທີ່ສັນຍາຂອງແຮງງານກຳປູເຈຍຈະໝົດລົງເນາະພີ່ນ້ອງເນາະ ແລະ ມາມື້ນີ້ສາວຕຸກເອງກະມາເຫັນຄລິບຄລິບໜຶ່ງພີ່ນ້ອງ ເປັນຄລິບຂອງແຮງງານກຳປູເຈຍ ເຂົາເຈົ້າກະເລີ່ມທະຍອຍຂົນເຂົ້າຂົນຂອງ ເພື່ອຈະກັບບ້ານກັບເຮືອນຂອງເຈົ້າຂອງແລ້ວເນາະພີ່ນ້ອງ ເຊິ່ງການເດີນທາງກະ ປ້າ ພີ່ນ້ອງ ຄົນກະຂ້ອນຂ້າງຫຼາຍເນາະພີ່ນ້ອງເນາະ ຄືນີ້ແຄ່ບາງສ່ວນເດ້ນີ້ ຄືທີ່ເຮົາຮູ້ກັນແຫຼະພີ່ນ້ອງເນາະ ວ່າທາງປະເທດກຳປູເຈຍນະ ເຂົາເຈົ້າຈະມາທຳງານຢູ່ທີ່ປະເທດໄທນະ ຫຼາຍທີ່ສຸດເລີຍເນາະພີ່ນ້ອງເນາະ ຫຼາຍກວ່າປະເທດລາວອີກເນາະພີ່ນ້ອງເນາະ ນີ້ເຫັນແຄ່ບາງສ່ວນເທົ່ານັ້ນເນາະພີ່ນ້ອງ ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເນາະພີ່ນ້ອງ ເປັນຄລິບຂອງແຮງງານກຳປູເຈຍ ເຂົາເຈົ້າເລີ່ມທະຍອຍຂົນເຂົ້າຂົນຂອງເພື່ອຈະກັບປະເທດຂອງຕົວເອງເນາະພີ່ນ້ອງເນາະ ກ່ອນອື່ນໝົດ ສາວຕຸກເອງກໍຕ້ອງຂໍອະນຸຍາດນຳເຈົ້າຂອງຄລິບນີ້ເດີ ທີ່ຈະເອົາຄລິບນີ້ລົງມາເຜີຍແຜ່ຕໍ່ເນາະພີ່ນ້ອງເນາະ ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເລີຍເດີ បាទ ជម្រាបសួរបងប្អូនអស់គ្នា ថ្ងៃនេះថ្ងៃទី 9 ខែ 2 ឆ្នាំ 2026 នេះបងប្អូន មកហើយបងប្អូន បោះឆ្នោតរួចហើយ បោះឆ្នោតអស់ហើយ បោះឆ្នោតអស់ហើយ មកផ្ទះហើយបងប្អូន បោះឆ្នោតអស់ហើយ មកផ្ទះហើយ មកបងប្អូន នេះមកច្រើនណាស់ ភ្ញៀវបងបណ្ឌិត 100 នាក់ជាងបងប្អូន ថ្ងៃនេះ 100 នាក់ជាងនេះ មកច្រើនបងប្អូន នៅមិនកើត មានតប៉ាសពតឲ្យណាបងប្អូន មានតប៉ាសពតឲ្យទេ ហ្នឹងហើយ នៅអត់កើតទេបងប្អូន ប៉ាសពតដាច់អស់ហើយ បាទ មានតែចុះមកផ្ទះបងប្អូនណា នេះ អញ្ចឹងតាក់ទងបងបណ្ឌិតមកណា តាក់ទងតាមលេខទូរស័ព្ទមកណា ហ្នឹងហើយ តាមផេកបងប្អូន តាមផេកបងប្អូន ចុះពីប្រទេសថៃមកប្រទេសកម្ពុជារបស់យើងបងប្អូនណា ហ្នឹងហើយ នៅអត់កើតទេបងប្អូន នៅមិនកើតទេបងប្អូន គេលេងតប៉ាសពតឲ្យយើងនៅអី នៅឲ្យតែគេចាប់ហ្នឹង បាទ មិនមែននៅប្រទេសគេអត់ប៉ាសពតនៅកើតទេបងប្អូន ហ្នឹងហើយ ជាប់ឆ្នោត ជាប់អនុទានហើយ មានបងប្អូនណា មានតែចុះមកផ្ទះទាំងអស់គ្នា ចុះមកខ្មែរទាំងអស់គ្នាបងប្អូននេះ កូនតូចកូនធំមកហើយបងប្អូនណា ហ្នឹងមកហើយ អញ្ចឹងបងប្អូនចុះមកខ្មែរ តាក់ទងបងបណ្ឌិតបានរាល់ថ្ងៃបងប្អូន តាក់ទងកម្មទទួលទាន់នៅកន្លែងមណ្ឌលបងប្អូន នៅកន្លែងមណ្ឌល អូខេណា មកបងប្អូនណា អាចតាក់ទងបងបណ្ឌិតបានជារៀងរាល់ថ្ងៃបងប្អូន តាក់ទងបានជារៀងរាល់ថ្ងៃ បាទ អីវ៉ាន់តិចអីវ៉ាន់ច្រើនមកបានទាំងអស់បងប្អូន មកបានទាំងអស់ អូខេ អរគុណច្រើន ເປັນຈັ່ງໃດພີ່ນ້ອງ ພໍໄດ້ເຫັນຄລິບໄປນຳກັນແລ້ວເນາະພີ່ນ້ອງເນາະ ຄືທາງແຮງງານກຳປູເຈຍກະພາກັນເລີ່ມທະຍອຍຂົນເຂົ້າຂົນຂອງຂອງຕົວເອງເນາະພີ່ນ້ອງເນາະ ບາງຄົນກະຫອບລູກຫອບເຕົ້າເນາະພີ່ນ້ອງ ເພາະວ່າບາງຄົນເຂົາເຈົ້າກະຕັ້ງໃຈມາຢູ່ທີ່ປະເທດໄທເລີຍເນາະພີ່ນ້ອງເນາະ ຕັ້ງໃຈຈະມາໃຊ້ຊີວິດຢູ່ທີ່ປະເທດໄທຕະຫຼອດຊີວິດເນາະພີ່ນ້ອງ ແຕ່ວ່າມັນເກີດສະຖານະການບໍ່ດີຂຶ້ນກ່ອນເນາະພີ່ນ້ອງເນາະ ຄືໃນແບບວ່າທາງຂ່າວກະພີ່ນ້ອງ ບາງຂ່າວກໍຄືທາງປະເທດໄທ ຫຼື ທາງນາຍຈ້າງໄທນະ ເຂົາເຈົ້າຈະບໍ່ຕໍ່ສັນຍາໃຫ້ກັບແຮງງານກຳປູເຈຍເນາະພີ່ນ້ອງ ຊຶ່ງສັນຍາຈະສິ້ນສຸດລົງໃນວັນທີ 13 ເນາະພີ່ນ້ອງເນາະ ຄືເດືອນນີ້ເນາະພີ່ນ້ອງ ແລ້ວໄປເບິ່ງອີກຂ່າວໜຶ່ງກໍຄື ທາງປະເທດໄທນະ ຈະຜ່ອນຜັນໃຫ້ແຮງງານກຳປູເຈຍນະ ຢູ່ທີ່ປະເທດໄທຕໍ່ຈົນເຖິງປີ 70 ເນາະພີ່ນ້ອງເນາະ ອັນນີ້ກໍສາວຕຸກເອງກໍບໍ່ໝັ້ນໃຈຄືກັນວ່າໂຕນີ້ເປັນຂ່າວຈິງຫຼືບໍ່ເນາະພີ່ນ້ອງເນາະ ແຕ່ວ່າທີ່ແນ່ໆນະພີ່ນ້ອງ ຄືວັນທີ 13 ນີ້ຄືເລື່ອງຈິງເນາະພີ່ນ້ອງ ທີ່ແຮງງານກຳປູເຈຍນະ ຈະຕ້ອງກັບບ້ານກັບເມືອງຂອງເຈົ້າຂອງເນາະພີ່ນ້ອງ ເພາະວ່າທາງນາຍຈ້າງໄທນະ ເພິ່ນຈະບໍ່ຕໍ່ສັນຍາໃຫ້ກັບແຮງງານກຳປູເຈຍອີກແລ້ວເນາະພີ່ນ້ອງເນາະ ຄືໃນຄວາມຮູ້ສຶກຂອງສາວຕຸກນະພີ່ນ້ອງ ສາວຕຸກເອງກໍຍອມຮັບວ່າສົງສານເດ້ພີ່ນ້ອງ ສົງສານແຮງງານກຳປູເຈຍເນາະພີ່ນ້ອງເນາະ ທີ່ຈະຕ້ອງກັບບ້ານກັບເມືອງຂອງເຈົ້າຂອງ ສາວຕຸກເຊື່ອໄດ້ເລີຍນະພີ່ນ້ອງວ່າບາງຄົນ ຫຼື ບາງ ກຸ່ມນະ ເຂົາເຈົ້າບໍ່ຢາກກັບບ້ານກັບເມືອງຂອງເຈົ້າຂອງເນາະ ພີ່ນ້ອງເນາະ ເພາະວ່າເຂົາເຈົ້າກໍຈະຮູ້ດີ ພີ່ນ້ອງ ວ່າຖ້າຫາກວ່າຈະກັບໄປກໍຂ້ອນຂ້າງລຳບາກເນາະ ພີ່ນ້ອງ ເພາະວ່າກັບໄປກໍບໍ່ຮູ້ວ່າຈະເຮັດງານຫຍັງ ບໍ່ຮູ້ວ່າຈະທຳມາຫາກິນອີ່ຫຍັງນະ ພີ່ນ້ອງ ກໍຈະເປັນປະມານນີ້ເນາະ ພີ່ນ້ອງເນາະ. ແຕ່ຄືວ່າແຫຼະ ພີ່ນ້ອງ ໃນເມື່ອທາງປະເທດໄທ ຫຼື ທາງນາຍຈ້າງໄທເພິ່ນໄດ້ຕັດສິນໃຈໄປແລ້ວ ກໍຕ້ອງຕາມນັ້ນເນາະ ພີ່ນ້ອງເນາະ ເພາະວ່າສາວຕຸກເຊື່ອໄດ້ເລີຍນະ ພີ່ນ້ອງ ວ່າທາງປະເທດໄທນະ ກ່ອນເພິ່ນຈະຕັດສິນໃຈອີ່ຫຍັງນະ ຄືເພິ່ນຄິດອອກມາດີທີ່ສຸດແລ້ວ ພີ່ນ້ອງ ເພື່ອຈະໃຫ້ສົ່ງຜົນດີຕໍ່ປະເທດຂອງເພິ່ນ ແລະ ປະຊາຊົນຂອງເພິ່ນເນາະ ພີ່ນ້ອງເນາະ. ຄືທີ່ຜ່ານມາທາງປະເທດໄທເພິ່ນກໍພະຍາຍາມທຸກສິ່ງທຸກຢ່າງເນາະ ພີ່ນ້ອງ ເພື່ອຈະບໍ່ໃຫ້ເກີດເຫດການທີ່ເລວຮ້າຍເນາະ ພີ່ນ້ອງເນາະ ແຕ່ກໍບໍ່ມີຜົນເລີຍເນາະ ພີ່ນ້ອງ ໃນເມື່ອທາງປະເທດໄທເພິ່ນພະຍາຍາມແຄ່ຝ່າຍດຽວເນາະ ພີ່ນ້ອງ ທາງປະເທດໄທເພິ່ນພະຍາຍາມບໍ່ຢາກໃຫ້ເກີດຄວາມຮຸນແຮງ ບໍ່ຢາກໃຫ້ເກີດການສູນເສຍ ແຕ່ວ່າອີກຝ່າຍໜຶ່ງພັດບໍ່ຟັງເຫດຜົນຫຍັງເລີຍເນາະ ພີ່ນ້ອງ ບຸກຢ່າງດຽວ ຍິງຢ່າງດຽວເນາະ ພີ່ນ້ອງເນາະ. ຖ້າຫາກວ່າທາງປະເທດໄທເພິ່ນຈະຕັດສິນໃຈແບບນີ້ ສາວຕຸກເປັນຄົນໜຶ່ງເນາະ ພີ່ນ້ອງ ທີ່ເຂົ້າໃຈທຸກສິ່ງທຸກຢ່າງທີ່ປະເທດໄທເພິ່ນໄດ້ຕັດສິນໃຈລົງໄປເນາະ ພີ່ນ້ອງເນາະ. ແຕ່ວ່າການທີ່ແຮງງານກຳປູເຈຍທີ່ຈະເດີນທາງກັບນີ້ ພີ່ນ້ອງ ຄືເຮົາຮູ້ກັນເນາະ ພີ່ນ້ອງເນາະ ວ່າແຮງງານກຳປູເຈຍນີ້ມາທຳງານຢູ່ທີ່ປະເທດໄທນີ້ຂ້ອນຂ້າງຫຼາຍເນາະ ພີ່ນ້ອງເນາະ. ຄືຖ້າຫາກວ່າເຂົາເຈົ້າຈະເດີນທາງກັບບ້ານນີ້ກະ ຄືທາງນາຍຈ້າງໄທນີ້ກະ ແບບວ່າຈະຂາດແຄນແຮງງານກະຂ້ອນຂ້າງຫຼາຍເນາະ ພີ່ນ້ອງເນາະ. ແຕ່ວ່າສາວຕຸກເຊື່ອໄດ້ເລີຍນະ ພີ່ນ້ອງ ວ່າຈະເປັນແຄ່ຊ່ວງໄລຍະເວລາທີ່ສັ້ນໆເທົ່ານັ້ນເນາະ ພີ່ນ້ອງເນາະ ເພາະວ່າປະເທດໄທເປັນປະເທດທີ່ໃຈດີ ເປັນປະເທດທີ່ອົບອຸ່ນເນາະ ພີ່ນ້ອງ ເປັນປະເທດທີ່ມີນ້ຳໃຈ ພີ່ນ້ອງ ມີຫຼາຍໆປະເທດທີ່ຢາກໄປທຳມາຫາກິນຢູ່ທີ່ປະເທດໄທເນາະ ພີ່ນ້ອງເນາະ. ທີ່ແນ່ໆນະກໍຄືປະເທດລາວ ສອງກໍຄືປະເທດຫວຽດນາມເນາະ ພີ່ນ້ອງເນາະ ແລ້ວກໍປະເທດພະມ້າເນາະ ພີ່ນ້ອງເນາະ. ແລະ ສາວຕຸກເອງກໍຢາກໃຫ້ທາງປະເທດໄທ ຫຼື ທາງນາຍຈ້າງໄທໄດ້ຮູ້ໄວ້ເນາະ ພີ່ນ້ອງ ວ່າເຖິງຈະຂາດແຄນແຮງງານກຳປູເຈຍກໍບໍ່ເປັນຫຍັງເນາະ ພີ່ນ້ອງເນາະ ເພາະວ່າທາງແຮງງານລາວນະ ເຂົາເຈົ້າລໍທີ່ຈະເຂົ້າໄປສຽບ ຫຼື ຈະເຂົ້າໄປທຳງານແທນແຮງງານກຳປູເຈຍຢ່າງແນ່ນອນເນາະ ພີ່ນ້ອງເນາະ. ແລະ ສາວຕຸກເອງກໍຢາກໃຫ້ທາງປະເທດໄທໄດ້ຮູ້ໄວ້ເດີວ່າ ບໍ່ວ່າຈະເກີດສະຖານະການຫຍັງກໍແລ້ວແຕ່ເນາະ ພີ່ນ້ອງ ຢາກໃຫ້ທາງຄົນໄທໄດ້ຮູ້ໄວ້ວ່າ ທາງປະເທດໄທຈະມີທາງປະເທດລາວ ແລະ ຄົນລາວຄອຍຢູ່ຄຽງຂ້າງ ແລະ ຄອຍເປັນກຳລັງໃຈຢູ່ສະເໝີເນາະ ພີ່ນ້ອງເນາະ. ສາວຕຸກເອງກໍຂໍເປັນກຳລັງໃຈໃຫ້ທາງປະເທດໄທເນາະ ພີ່ນ້ອງ ຂໍໃຫ້ພົ້ນຜ່ານເລື່ອງຮ້າຍໆ ຫຼື ເລື່ອງທີ່ບໍ່ດີໃນຕອນນີ້ ໃຫ້ພົ້ນຜ່ານໄປໄດ້ໂດຍດີເນາະ ພີ່ນ້ອງເນາະ. ໂອເຄ ພີ່ນ້ອງ ສຳລັບຄລິບນີ້ ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ້ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.